ເລີຍເພິ່ນໃຫ້ມາຖາມບາດນະ ເພິ່ນຊິເຮັດບັດສະປອດໃຫ້ ເພິ່ນວ່າຄັນຊິໄປ ບໍ່ໄປເນາະ. ນ້ອງຮີນນະ ຄ່ານ້ອງຮີນ ຮະ ບໍ່ໄປ. ຖ້ານ້ອງຮີນຢາກໄປ ແມ່ນນ້ອງຮີນ ບໍ່ຢາກປະນ້ອງ. ເອີ ບໍ່ຢາກປະນ້ອງໄວ້. ໂດຍ. ສາເຫດນະເນາະ ພໍ່ບັດອັນນັ້ນເດ້ ເມົາຢູ່ຫັ້ນບາດນີ້ເນາະ. ໂດຍ ພໍ່ຊິບໍ່ກ້າພານີ້. ໂດຍ. ອໍ ຊ່າງເປັນອີ່ຫຼີນີ້ເນາະ. ແລ້ວນີ້ພໍ່ຢູ່ກັບໃຜຊະດຽວນີ້? ຢູ່ຜູ້ດຽວ. ນ້ອງຮີນເດ້ຢູ່ໃສ? ຢູ່ເທິງ. ນ້ອງຮີນກໍມາຢູ່ພີ້ບໍ່ດຽວນີ້? ໂດຍ. ຂອງເວົ້ານີ້ສີ່ຢູ່ກິນນີ້ເນາະ. ໂດຍ. ໂດຍ ເປີດພາບຂຶ້ນກໍໄດ້ ມາເຮືອນນ້ອງມາຍ ພີ່ນ້ອງເອີຍ ວ່າຊິຄຸຍກັບລາວ ວານນີ້ພັດລູກລາວໄຫ້ ພີ່ນ້ອງເອີຍ ເລີຍມາຫາລາວຢູ່ເຮືອນ. ໂອ້ ມາຮອດແລ້ວກໍເປີດຄລິບເລີຍ ພີ່ນ້ອງເອີຍ ເຫັນເກີບຢູ່ກໍໄດ້ ຕ້ອງຢູ່ແລ້ວ ມີເກີບເນາະ ພີ່ນ້ອງ. ສົ່ງເສື້ອ ໂດຍ ເອົ້າ ໄຟກໍບໍ່ມອດບາດນະ ນ້ອງມາຍນະ ເຫັນຕີນລາວແລ້ວ. ເຮືອນນ້ອງຈ້ອຍຫຼັງນະ ເຮືອນນ້ອງຊາຍຫຼ້າ ເຮືອນນ້ອງຖ້ວຍທອງ ເຮືອນຊ່າງພຸດຫຼັງນະ ຊ່າງເສົາກໍດີຢູ່ ພີ່ນ້ອງເອີຍ. ຫຼັງນີ້ເປັນເຮືອນນ້ອງມາຍ. ອໍ ສຳບາຍດີ. ສະບາຍດີ. ຄືໃສ່ຊຸດຕວາມແທ້ນີ້ ຮະ? ບໍ່ ນ້ອງມາຍ ມັນຍ້ອນແສງ. ເອີ ໂອ້ ມືດກໍຄືຢູ່ ຍ້ອນແສງແທ້ອັນນີ້. ເປັນໃດ ຢູ່ກັບໃຜແລ້ວນີ້? ຢູ່ກັບນ້ອງນ້ຳ ນ້ອງນ້ຳຫາກໍມາແຕ່ດຳນາ. ນ້ອງນ້ຳຫາກໍມາແຕ່ດຳນາ. ໂດຍ. ເອົ້າ ຄືມາແລ້ວນະ? ວ່າຊິໄປແລ້ວພັດພໍ່ເມົາເຫຼົ້າ. ພໍ່ເມົາເຫຼົ້າອີກແລ້ວບໍ່ດຽວນີ້? ໂດຍ. ເອົາແລ້ວ ຄົນນ້ອຍເດ້ຢູ່ໃສດຽວນີ້? ນອນ. ນອນ. ໂດຍ. ເອີ ກໍຄືມີອັນນັ້ນ ນ້ອງມາຍ ມີ FC ຜູ້ໜຶ່ງເພິ່ນຢູ່ຝັ່ງໄທ. ໂດຍ. FC ເພິ່ນໃຫ້ມາຖາມເຈົ້າ. ໂດຍ. ນ້ອງມາຍບໍ່ຢາກໄປທຳງານຢູ່ໄທບໍ່? ບໍ່. ບໍ່ຢາກໄປ. ໂດຍ. ເປັນຈັ່ງໃດຈັ່ງບໍ່ຢາກໄປ? ບໍ່ໄປ ຄາລູກ. ສົມມຸດໃຫ້ເອົາລູກໄປນຳເດ້ ແບບວ່າເຮັດພາສປອດທັງລູກທັງຫຍັງເດ້? ບໍ່ໄປ. ບໍ່ໄປເນາະ. ໂດຍ. ເປັນຈັ່ງໃດຈັ່ງບໍ່ຢາກໄປນ້ອງມາຍ? ບໍ່ໄປ ພັດຈະມາເຂົາປະເຂົາຖິ້ມ ພັດຊິບໍ່ຈັກທາງມາ. ມັນບໍ່ແມ່ນວ່າໄປເອົາລາວ ເພື່ອໄປທຳການທຳງານແບບນີ້ນະ ລາວຫາງານໃຫ້ເຮັດ ໃຫ້ເຮັດ ລາວຢາກຊ່ອຍເຫຼືອແບບນີ້ນະ ລາວກະຫາງານໃຫ້ແບບນີ້. ຢ້ານເອົາໂຕບໍ່ລອດບໍ່? ເຈົ້າເຄີຍໄປໄທຈັກເທື່ອແລ້ວ ແຕ່ຂ້າເກີດມານີ້ຊະ? ບໍ່ເຄີຍ. ຍັງບໍ່ເຄີຍເລີຍ? ໂດຍ. ອໍ ລູກເຈົ້າຍັງກິນນົມແບບໃດລູກເຈົ້າ? ນົມກາມະລິ. ຍັງກິນນົມກາມະລິ. ໂດຍ. ເອີ ຍັງບໍ່ໄດ້ອອກເນາະ. ຄືເພິ່ນ ພີ່ນ້ອງຝັ່ງໄທພຸ້ນແຫຼະ FC ເພິ່ນຢາກຊື້ນົມໃຫ້ ເພິ່ນວ່າ. ເອົ້າ ໜຸ່ມໆ ມາແລ້ວໃສອັນນີ້ ຮະ? ສະບາຍດີເດີໜຸ່ມໆ ນະ. ມາແຕ່ໃສນະ? ມາແຕ່ເຮັດວຽກ. ໂອ້ໂຕ ຊ່າງເປັນແທ້ນະ. ເປັນໃດນ້ອງຖ້ວຍທອງ ບໍ່ໄດ້ອັນເມືອພຸ້ນເລີຍບໍ່ດຽວນີ້? ຮະ? ຍັງບໍ່ໄດ້ວຽກ. ໃຈເຢັນໆ ເນາະ. ໂດຍ ວຽກຢູ່. ເຮັດອອກມາ. ນ້ອງດາວຢູ່ບໍ່ດຽວນີ້? ຈັກແຫຼະ. ບໍ່ເຫັນເພິ່ນໄປ ບໍ່ເຫັນເພິ່ນ. ວ່າຊ່ວງນີ້ເພິ່ນໄປໄຮ່ໄປນາແລ້ວວ່າ. ຊ່ວງນີ້ເນາະ. ວ່າຊິເອົາເງິນມາໃຫ້ນ້ອງໝາຍ ຊິເອົານ້ອງໝາຍ ພັດເພິ່ນຜ່າມາແລ້ວ ເພິ່ນພັດປິດຮ້ານ ນ້ອງໝາຍເອີຍ ມາແວ່ເອົາ ພັດຮ້ານເຂົາປິດຢູ່ນີ້ ເລີຍເພິ່ນໃຫ້ມາຖາມບາດນະ ເພິ່ນຊິເຮັດບັດສະປອດໃຫ້ ເພິ່ນວ່າຄັນຊິໄປ ບໍ່ໄປເນາະ. ນ້ອງຮີນນະ ຄ່ານ້ອງຮີນ. ຮະ? ບໍ່ໄປ. ຖ້ານ້ອງຮີນຢາກໄປ ແມ່ນນ້ອງຮີນ ບໍ່ຢາກປະນ້ອງ. ບໍ່ຢາກປະນ້ອງໄວ້. ໂດຍ. ສາເຫດນະເນາະ ພໍ່ບັດອັນນັ້ນເດ້ ເມົາຢູ່ຫັ້ນບາດນີ້ເນາະ. ໂດຍ ພໍ່ຊິບໍ່ກ້າປະນີ້. ໂດຍ. ອໍ ຊ່າງເປັນອີ່ຫຼີນີ້ເນາະ. ແລ້ວນີ້ພໍ່ຢູ່ກັບໃຜຊະດຽວນີ້? ຢູ່ຜູ້ດຽວ. ນ້ອງຮີນເດ້ຢູ່ໃສ? ຢູ່ເທິງ. ນ້ອງຮີນກໍມາຢູ່ພີ້ບໍ່ດຽວນີ້? ໂດຍ. ຂອງເວົ້ານີ້ສີ່ຢູ່ກິນນີ້ເນາະ. ໂດຍ. ທັງນ້ອງນ້ຳ ນ້ອງຮີນ ນ້ອງນິວ. ລາວເອົາເງິນມາແຕ່ໃສພໍ່ເຈົ້ານະ ນ້ອງໝາຍ ຊື້ເຫຼົ້າກິນຈົນເມົາຢູ່? ລາວໄປຕິດໜີ້ເອົາ. ລາວໄປຕິດໜີ້ເອົາ? ໂດຍ. ຮ້ານຫວຽດນະບໍ່? ແມ່ນ. ແລ້ວໃຜເປັນຜູ້ໄປໃຊ້ບາດນະ? ປ້າຫັ້ນແຫຼະ ໃຫ້ລາວຊ່ວງເມົາແລ້ວລາວໄປໃຊ້ເອງລາວ. ລາວຊ່ວງເມົາແລ້ວລາວ ດຽວລາວຫາເງິນໄປໃຊ້ເອງລາວ. ລາວຫາໃນໃສນະ? ລາວໄປຮັບຈ້າງດຳນາແຫຼະ. ເຈົ້າບໍ່ໄດ້ໃຫ້ລາວບໍ່ຊຸມື້ນີ້? ບໍ່ໄດ້ໃຫ້. ຈັກຊິແກ້ໄຂແນວໃດເນາະ. ໂດຍ. ເຈົ້າເມື່ອຍເວົ້າແລ້ວບໍ່? ເມື່ອຍເວົ້າແລ້ວ. ໃຄແນ່ແຕ່ໄດ້ເຮືອນຫຼັງນີ້ປົບມາລີຢູ່ເນາະ. ໂດຍ. ແລ້ວເຄື່ອງຂອງເຈົ້າເອົາລົງມາເຮັດຫຍັງຫຼາຍແທ້ນີ້? ຖ້ວຍບ່ວງນີ້ໄດ໋. ໂດຍ. ແບບວ່າມັນຕິດຝຸ່ນແລ້ວເອົາມາລ້າງໄວ້ບໍ? ໂດຍ. ເຮົາບໍ່ໄດ້ໃຊ້ດົນເນາະ. ໂດຍ. ແລ້ວໜຶ້ງເຂົ້າຢູ່ໃສເຈົ້ານະ? ມັນຢູ່ບໍ່ມີເຮືອນຄົວໃນນີ້ນະ? ຢູ່ລຸ່ມ. ລົງມາດັງໄຟໜຶ້ງຢູ່ລ່າງພີ້ບໍ່? ໂດຍ. ອໍ ເປັນຕາພໍ່ກໍໄດ້ເນາະ. ວານນີ້ລາວດ່າລູກລາວຢູ່ ສັ່ງລູກບໍ່ເປັນຕາສະແຕກລາວວ່າ. ລູກເມື່ອຄືນນີ້ກໍຜິດກັນ. ຜິດກັນກັບໃຜນະ? ກັບລາວຫັ້ນແຫຼະ. ລາວຢາກຕີກໍມາ. ຜິດກັນເລື່ອງໃດນະ? ລາວເມົາ ລາວເວົ້າໄປຜູ້ດຽວລາວ. ຜິດກັນກັບເຈົ້ານີ້ບໍ່ ຫຼືກັບນ້ອງ? ໂດຍ. ກັບເລື່ອງເຮົາຂໍເງິນນຳເຮົາແລ້ວເຮົາບໍ່ໃຫ້. ອາລະວາດ ຂໍເງິນລະບໍ່ໃຫ້ລະເພິ່ນຮ້າຍ. ໂດຍ. ວ່າຢາກຊື້ຢາສູບ ແລ້ວເຮົາເວົ້າວ່າ ມາເຮົາຊິໄປຊື້ໃຫ້ ເພິ່ນວ່າບໍ່ ຢາກໄປຊື້ເອງ ແລ້ວເຮົາກໍບໍ່ໃຫ້. ຄັນໝູ່ຊິໄປຊື້ໃຫ້ນີ້ບໍ່ຍອມ. ໂດຍ. ໂອ້ຍ ຈັກເຮັດໄດ້ ຊ່ວງໜຶ່ງນີ້ຄືຢ່າແລ້ວ ລາວເປັນແນວໃດຈັ່ງກັບຄືນອີກນະ? ບໍ່ຮູ້ ລາວເປັນ ແຕ່ເກົ່າລາວກໍເປັນແນວນີ້. ບໍ່ໄດ໋ ຊ່ວງໜຶ່ງຂ້ອຍກໍເຂົ້າມາຢ້ຽມຢູ່ໄດ໋. ລາວກໍບໍ່ໄດ້ກິນ ລາວຕຸ້ຍຢູ່. ໝໍກີນ້ອຍລູກຊາຍເຈົ້າຫັ້ນກະຕຸ້ຍຢູ່ ໜ້າເບັງຂຶ້ນເບັງຂຶ້ນແຂ້ງຂາ ແລ້ວຫຼັງໆມານີ້ຈັກໄປເຮັດຫຍັງ ບໍ່ໄດ້ຄ່ອຍເຂົ້າມາເບິ່ງ ລະເປັນໄປເນາະ. ໂດຍ. ແມ່ນລາວຄິດຮອດເມຍລາວອີກແລ້ວບໍ່? ລາວຕ້ອງເປັນແນວນີ້ ຢູ່ນຳເມຍລາວກໍເປັນແນວນີ້. ຈັ່ງພໍເມຍລາວຈັ່ງຕຣອມໃຈຕາຍ ບໍ່ເປັນແນວນີ້. ໄດ້ຂ່າວວ່າລາວຢາກໄດ້ເມຍບໍ່? ບໍ່ຮູ້ ລາວຢາກໄດ້ແຕ່ຕອນລາວເມົາຫັ້ນແຫຼະ. ລາວບໍ່ເມົາລາວກໍບໍ່ຢາກໄດ້. ລາວຈອງສາວຈອກໄວ້ ໃຜໃກ້ນີ້ຜິດກັນກັບລາວ ລາວເວົ້າໄປເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ໄດ້ຄຳຕອບແລ້ວກໍຄືນ້ອງມາຍບໍ່ຢາກໄປ ບໍ່ໄດ້ຢູ່ໄກໃດ ຢູ່ ຈັກວ່າຢູ່ແຖວມຸກດາຫານນີ້ບໍ່? ເພິ່ນກໍເລີຍໃຫ້ມາຖາມເບິ່ງ ເປັນເງິນເດືອນນະ ກວ່າຢູ່ແລ້ວ 4000 ນະ ຄັນໄປຢູ່ພຸ້ນນະນ້ອງມາຍ. ໂດຍ. ແຕ່ວ່າເຈົ້າບໍ່ກ້າໄປບໍ່ ຫຼືວ່າແນວໃດ? ບໍ່ກ້າໄປ. ດຳນາຮັບຈ້າງມື້ລະ 150,000 ຕົກຈັກຮ້ອຍບາດ ຄັນຕີ ຄັນໄປງານສວນລະໄປຢູ່ ເອົານ້ອງໄປເບິດເລີຍ. ເອົາເບິດສາມເບິດສີ່ນີ້. ໂດຍ. ເອົາ ນ້ອງເຈົ້າກໍບໍ່ມີເງິນເຮັດບັດຄືເກົ່າຫັ້ນແຫຼ້ວ. ເຂົາມີບັດແລ້ວ ເຂົານ້ອງຫີນ ນ້ອງເທ ນ້ອງນ້ຳ ຍັງແຫຼະ ເຮົາກັບນ້ອງນິວ. ນ້ອງເທມີແລ້ວ. ໂດຍ. ນ້ອງນ້ຳກໍມີແລ້ວບໍ່? ມີແລ້ວ. ເຮັດຕອນໃດນະ? ເຮັດຕອນແມ່ຢູ່. ບັດສະປອດໄປໄທຫັ້ນໃດ? ໂດຍ. ໂອ້ ໂດຍ ໂດຍ ໂດຍ. ເພິ່ນມາແຕ່ໃສຊັ້ນນະ? ຮະ? ຜູ້ສາວເຂົາ. ຜູ້ສາວນ້ອງຈ້ອຍບໍ່? ໂດຍ. ໂອ້ ບໍ່ທຳມະດາເດີນ້ອງຈ້ອຍເດ້ ເບິ່ງກ່ອນ. ຄົນບ້ານໃດນະນ້ອງມາຍ? ອາດຈະບ້ານປາໄຫຼ. ໂດຍ. ຊ່າງເປັນລີ້ນ້ອງຈ້ອຍນີ້ເນາະ. ແລ້ວມື້ນີ້ພານ້ອງກິນເຂົ້າຫຍັງຊະນ້ອງມາຍ? ຕົ້ມໄຂ່. ຕົ້ມໄຂ່. ໂດຍ. ຊ່າງເປັນອີ່ຫຼີ. ສະຫຼຸບແລ້ວກໍຄັນສົມມຸດວ່າເນາະ ມີງານແບບວ່າເອົານ້ອງໄປ ຈັ່ງຊິໄປບໍ? ໂດຍ. ນີ້ແຫຼະນ້ອງມາຍ ເຮັດຫຍັງກໍເຈົ້າບໍ່ກ້າຕັດສິນໃຈ. ຄັນສົມມຸດວ່າເນາະ ເຈົ້າໄປກໍເປັນທິດເປັນທາງແລ້ວ ຈັ່ງເອົານ້ອງໄປ ກໍບາງທີພາກັນຢູ່ໂຮມກັນຫຼາຍຄົນຫຼາຍ ມັນກໍຕໍ່ໄປກໍຫາເງິນຊື້ເຂົ້າບໍ່ທັນໄດ໋ ມັນຫຼາຍຄົນ ເຂົາເຈົ້າເພິ່ນບໍ່ໄດ້ເຮັດນາ. ອ້າຍນີ້ນະ ເພິ່ນເຄີຍຝາກເງິນໃຫ້ເຈົ້າຫຼາຍເທື່ອແລ້ວ ອ້າຍແພັບ ເຈົ້າຮູ້ບໍ່? ຮູ້. ເພິ່ນຝາກມາມື້ນີ້ກໍ 1000 ເພິ່ນວ່າ ເອົາໄປໃຫ້ນ້ອງມາຍຊື້ນົມລູກເດີ ເພິ່ນວ່າ. ຂ້ອຍກຳລັງວ່າຊິໄປແວ່ເອົາເງິນ ພັດບໍ່ໄດ້ ຮ້ານເຂົາປິດ. ທາງເບິ່ງຕອນແລງຮ້ານເຂົາເປີດ ຈັ່ງຊິເອົາມາໃຫ້ ຮ້ານໃນບ້ານເດື່ອນີ້ເດ້. ໂດຍ. ຊ່າງເປັນອີ່ຫຼີພໍ່ນ້ອງມາຍເນາະ. ເຈົ້າຊິເຮັດຈັ່ງໃດຕໍ່ຊະບາດນີ້ນ້ອງມາຍ ເລື່ອງພໍ່ນີ້? ປະໃຫ້ພໍ່ຢູ່ແນວນັ້ນແຫຼະ. ແລ້ວໃຜຊິເຮັດກິນໃຫ້ລາວກິນນະບາດນີ້? ບໍ່ຮູ້ນຳລາວແຫຼະ. ລາວມັກແນວນັ້ນບໍ່? ໂດຍ. ເຮັດໄປທົ່ວທີບທົ່ວແດນອີ່ຫຼີ ພໍ່ນ້ອງມາຍນີ້. ຄັນເວົ້າໜ້ອຍໜຶ່ງລະໄຫ້ໂລດໄດ໋ລາວຄູ່ມື້ນີ້ເນາະ. ໂດຍ. ລາວໄຫ້ເຮັດຫຍັງຫັ້ນນະ? ບໍ່ຮູ້ນຳລາວ. ເປັນໄປເນາະ. ຄູ່ມື້ນີ້ບ່າວວຽງກໍບໍ່ໄດ້ເຂົ້າມາເນາະ. ໂດຍ. ແຕ່ຂ້າມາແຕ່ທຳງານນີ້ ບ່າວວຽງກໍໂທຫາຢູ່ບໍ່ ໄປຢູ່ບໍ່? ບໍ່ໄດ້ໂທ. ບໍ່ໄດ້ໂທຖາມຂ່າວເລີຍ. ໂດຍ. ເປັນລາຍເດືອນນີ້ເທົ່າໃດກໍເຈົ້າທຳງານຢູ່ວຽງນະ? ເດືອນໜຶ່ງນະ? 3 ລ້ານ. 3 ລ້ານ 3 ລ້ານນີ້ມັນ 5,000 ບໍ່ ຫຼື 6,000 ນ້ອງໝາຍ? ປະມານ 5,000. 5,000 ປາຍເນາະ. ໂດຍ. ເຮັດງານຢູ່ລາວເຮົານີ້ ສ່ຳນັ້ນກໍຖືວ່າທຳມະດາ ພໍເຮັດແລ້ວເນາະ. ໂດຍ. ສິ້ນເດືອນບໍ່ຈັ່ງອອກແຕ່ເທື່ອ ຫຼືວ່າເບີກເອົາກ່ອນກໍໄດ້ ເຄິ່ງເດືອນຈັ່ງອອກເທື່ອໜຶ່ງ? ເບີກກ່ອນກໍໄດ້. ໂອ້ ຄັນເຮົາຈຳເປັນລະເບີກກ່ອນ. ໂດຍ. ເອົາ ຊັ້ນກໍອ້າຍຊິໄດ້ແຈ້ງເພິ່ນແລ້ວບາດນະ ວ່ານ້ອງມາຍນະບໍ່ໄປ ຄັນນ້ອງບໍ່ໄປນຳເນາະ. ໂດຍ. ນ້ອງນະ ນ້ອງນ້ຳ ນ້ອງເທ. ໂດຍ. ນ້ອງຫີນ. ໂດຍ. ຄັນສົມມຸດໄປເບິດເຮັດໃດ ພໍ່ເຈົ້າຊິຢູ່ນຳໃຜບາດນີ້? ລາວຊິເມືອບ້ານ. ລາວເວົ້ານະ. ໂດຍ. ເປັນໄປບາດ ລາວເວົ້າວານນີ້ລາວຊິເມືອບ້ານແລ້ວເນາະ. ໂດຍ. ຊ່າງເປັນອີ່ຫຼີ ອັນນີ້ກໍໄດ້. ຍັງເບິດບໍ່ພໍ່ແມ່ລາວ? ຍັງເບິດ. ເຈົ້າເຄີຍເມືອຈັກເທື່ອບ້ານນັ້ນ? ເມືອຫຼາຍເທື່ອແລ້ວ. ເມືອຫຼາຍເທື່ອ. ໂດຍ. ຢູ່ທາງໃດບ້ານລາວນະ? ຂຶ້ນໄປທາງວຽງພຸ້ນແຫຼະ ແຂວງຄຳມ່ວນ. ຂຶ້ນພຸ້ນ? ໂດຍ. ທາງທ່າແຂກພຸ້ນ? ທ່າແຂກ. ຍັງບໍ່ຮອດທ່າແຂກຊ້ຳບ້ານລາວ. ຍັງບໍ່ຮອດທ່າແຂກ ແມ່ນແຖວຂົວເຊນີ້ບໍ່ ຫຼືກາຍອີກ? ກາຍ. ເອົາເປັນວ່າຕອນແລງພຸ້ນລະນ້ອງມາຍເດີ ຂ້ອຍຊິເຂົ້າມາໃໝ່ ເຈົ້າຊິໄປທາງໃດຢູ່ບໍ່? ຫື? ບໍ່ໄດ້ໄປ. ບໍ່ໄດ້ໄປໃສ? ໂດຍ. ຕອນແລງຂ້ອຍຊິເຂົ້າມາໃໝ່ຊະ ຂຶ້ນໄປຕັດຜົມກ່ອນ ຜົມຍາວທາງຕາໄປໃສກໍຍາກ ບໍ່ມີເວລານີ້ ນ້ອງເທເອີຍ. ຄືນອນແຕ່ເຊົ້າແທ້ນ້ອງອັນນ້ອຍລູກເຈົ້ານະ? ເພິ່ນເຄີຍນອນແຕ່ເຊົ້າ. ໂຕເນາະ ນ້ອງມາຍ ຖ້າເຈົ້າມາຢູ່ແບບນີ້ ບໍ່ມີຜູ້ເອົາລູກໃຫ້ ເຮັດໃດບາດນີ້ຊິມີເງິນຊື້ນົມລູກ? ຖ້າພໍ່ຢາເມົາແຫຼະ ຄັນພໍ່ຊິຢາ. ຖ້າພໍ່ຢາເມົາ? ໂດຍ. ສ່ວນມື້ນ້ອງນ້ຳຢູ່ກະໃຫ້ນ້ອງນ້ຳເອົາ. ໂອ້. ອັນນີ້ມື້ເຊົ້ານີ້ນ້ອງນ້ຳໄປແລ້ວ ເຮົາຢູ່. ເພາະວ່າເພິ່ນໄປດຳນາແລ້ວໃກ້ໆນີ້ ເພິ່ນກໍເລີຍມາຕອນທ່ຽງ. ຍາກເນາະ. ຍາກພໍສົມຄວນເດ້ນີ້. ເພິ່ນກໍທັກມາຫຼິ້ນນຳຢູ່ບໍ່ ອ້າຍແພັບນະ? ໂດຍ. ເພິ່ນທັກມາຫຼິ້ນຢູ່ເນາະ? ໂດຍ. ເພິ່ນຄືບໍ່ຝາກໃຫ້ເຈົ້າໂລດວ່າເງິນ ເຈົ້າແລ່ນແພ້ວ. ເພິ່ນກໍຄຸຍເລື່ອງງານຢູ່ບໍ່ ວ່າແລ້ວກໍໄດ້ ເພິ່ນທັກມາ? ຄຸຍຢູ່. ແຕ່ເຈົ້າບໍ່ໄປເນາະ? ບໍ່ໄປແລ້ວ. ພີ່ນ້ອງເອີຍ ສະຫຼຸບແລ້ວເພິ່ນກໍບໍ່ຢາກໄປທຳງານຢູ່ໄທ. ແລ້ວເຂົ້ານ້ຳຊ້ຳປາເດ້ ຄູ່ມື້ນີ້ ເອົາໃນໃສມານ້ອງມາຍ? ເອົາເຂົ້າຕັ້ງແຕ່ເຮົາຝາກເງິນມາຊື້ພຸ້ນແຫຼະ. ໂອ້ ແບບວ່າຊື້ໄວ້ເນາະ? ໂດຍ. ໄດ້ເງິນ. ໂດຍ ໂດຍ ໂດຍ. ເຂົ້າຕົວເຫຼືອພໍ່ຂາຍ. ພໍ່ຂາຍ? ພໍ່ຂາຍໄປຊື້ເຫຼົ້າ. ໂອ້ ແກ້ໄຂບໍ່ໄດ້ເດ້ເນາະ. ຄຳນ້ອງນ້ຳນ້ອງເທກໍໃຫຍ່ລະ. ຄັນຊິຕີເພິ່ນພໍ່ໂຕເອງເນາະ. ໂດຍ. ເອົາ ໂອເຄ ຊັ້ນນະ ຄລິບນີ້ກໍໄດ້ ຊິໄດ້ຈົບຄລິບລົງລະ ນ້ອງມາຍ. ເອົາເປັນວ່າຕອນແລງພຸ້ນລະ ຂ້ອຍຊິເຂົ້າມາໃໝ່ເດີ. ໂດຍ. ຄັນບໍ່ຕອນແລງກໍມື້ອື່ນ ຄັນຂ້ອຍບໍ່ໄດ້ມາກໍໄດ້. ຫຼືວ່າຄັນເຈົ້າມີວຽກມາອື່ນແຕ່ເຊົ້າກໍໄປໂລດ ເພາະວ່າເຂົາຊິເຂົ້າມາຕອນແລງເອົາ ຄັນບໍ່ເຫັນກໍໄດ້ ຕອນປະມານ 4-5 ໂມງແລງຫັ້ນນະ. ໂດຍ. ເພາະວ່າຂ້ອຍເຂົ້າມາຢູ່ແຖວອັນເຮືອນທ່ານໝໍນີ້. ຄູ່ມື້ນີ້ກໍງຽບເນາະແຖວນີ້ ແຕ່ເກົ່າວຸ່ນໆຢູ່. ເອົາ ໂອເຄນ້ອງໄມ້ ຈັ່ງໃດກໍສູ້ໆເດີ. ໂດຍ. ເບິດແນວຊິບອກລະ ພໍ່ເຈົ້າກໍໄດ້ ມັນບອກບໍ່ໄດ້ ບອກຜູ້ໃຫຍ່ເນາະ. ໂດຍ. ຄັນບອກລາວແຮ່ງເວົ້າວ່າ ສູບໍ່ແມ່ນພໍ່ກູຊ້ຳເນາະ. ໂດຍ. ອ່ະ ສະບາຍດີ. ສະບາຍດີ. ພີ່ນ້ອງເອີຍ ຈົບຄລິບແລ້ວ.